ນັ້ນນີ້ ໂອ້ ມັນກໍສີມືງາມເດເນາະ ລອຍເດເນາະ. ຕອນນີ້ເດີ ອ້າຍມິດເພິ່ນບໍ່ມາເດ້ມື້ນີ້ເນາະ. ເມົາຕິ ມື້ຄືນນີ້ງານດອງ. ເມົາ ເພິ່ນຈະເຮັດເປັນ ເຈາະເປັນປ່ອງອຽມອີ່ຫຍັງຕ່າງ ພີ່ນ້ອງເນາະ. ມີສີໜ້າຫຼາຍຊ່ອງຢືນ ຈຳນວນຫ້າຫຼັງ ພີ່ນ້ອງເນາະ. ງົບປະມານກໍຢູ່ທີ່ປະມານ 500,000 ບາດ ພີ່ນ້ອງເອີຍເນາະ. ເພາະວ່າບໍ່ແມ່ນລາວສູບຢາ ລາວຕ້ອງຈູດແທ້ໆ ພີ່ນ້ອງ. ຢູ່ໆກໍຄັນຕີນຄັນມືນະ ແມ່ເຖົ້າແພດນີ້. ອັນນີ້ແຫຼະ ພີ່ນ້ອງເອີຍ ບາງຄົນວ່າເຜົ່າຕົງເຫຼືອງເປັນຫຍັງເກາະ ລາຊາແຫ່ງຜູ້ອະນຸລັກປ່າວ່າຊັ້ນ. ປ່າທີ່ວ່າຢູ່ຂອບເຂດເຂົາຢູ່ນະ ເຂົາຈູດໝົດ ພີ່ນ້ອງ ບໍ່ໄດ້ໄປຍາກນະ. ປາດຕິໂທ ຕີຖ່າຍ ມັນລະຊິຮ້ອນແບບນີ້. ຄືວ່າມາລອງໃຈເຄີຍໃໝ່ແທ້ເນາະ. ແນວໃດເນາະນ້ອງໆ ເຮັດໄດ້ບໍ່? ຫຶ? ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ ຫຼືວ່າຊ່ອງ BN ຊາວລາວ ພີ່ນ້ອງ. ຄລິບນີ້ບ່າວບຸນນຳຈະມາອັບເດດບ້ານຂອງພີ່ນ້ອງຊາວເຜົ່າຕົງເຫຼືອງ ແລ້ວກໍຈະໄປເບິ່ງວຽກງານທີ່ທາງສອງຜົວເມຍເນາະ ບ່າວບຸນນຳໄດ້ວາງໄວ້ໃຫ້ໄປຮື້ໄຮ່ ພີ່ນ້ອງເອີຍ. ຈູດໄຮ່ແລ້ວກໍໄປສຳຫຼວດເບິ່ງໄຮ່ເຮົາແດ່ ພີ່ນ້ອງເນາະ. ຕັ້ງແຕ່ຈູດກໍບໍ່ໄດ້ໄປເບິ່ງຈັກເທື່ອ ໄດ້ຍິນເຂົາວ່າຫຼາຍຄືກັບເສື້ອນີ້ແຫຼະ ພີ່ນ້ອງເອີຍ ໄຟບໍ່ໄໝ້ເນາະ. ກໍຖືວ່າໜັກ ພີ່ນ້ອງເອີຍ ບໍ່ຮູ້ວ່າຈະເອົາຫຍັງມາໃສ່ ຄັນວ່າມັນບໍ່ໄໝ້ແທ້ໆຫັ້ນນະ. ຈັ່ງໃດກໍສູ້ໆ ພີ່ນ້ອງເອີຍເນາະ. ເບິ່ງຕົວຈິງ ຖ້າວ່າເປັນຕາໃສ່ເຂົ້າໂພດກໍຊິໃສ່ ຊິໃສ່ເຂົ້າໄຮ່ກໍຊິໃສ່ ເປັນຕາໃສ່ອີ່ຫຍັງກໍຊິໃສ່ກ່ອນ ພີ່ນ້ອງເນາະ. ສູ້ໆ ໄປເບິ່ງຊ່ວຍເຂົາເຈົ້າໄປແຫຼະ ພີ່ນ້ອງເອີຍ. ແນວໃດມັນກະອັນນັ້ນເດ້ ຄັນວ່າມັນຈູດຕອນເວັນນີ້ ຄືດັ່ງທີ່ບ່າວບຸນນຳວ່າແຫຼະ ຢ້ານໄຟລາມປ່າແດ່. ແລ້ວປານນັ້ນກໍຍັງມີແມ່ເຖົ້າແພດ ພີ່ນ້ອງ ມື້ວານນີ້ເນາະ ເອົາກາໄຟໄປຫາກິນຢູ່ຂອບເຂດນັ້ນ ໄປນຳສາວຕິກ ໄປກໍໄປຈູດປ່າອີກ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ວຸ່ນວະວຸ່ນວາຍເດີແມ່ເຖົ້າແພດນີ້. ນີ້ແຫຼະພີ່ນ້ອງ ແມ່ເຖົ້າແພດ ຖືວ່າບໍ່ເປັນອັນຕະລາຍຕໍ່ໃຜພີ່ນ້ອງ ແຕ່ເປັນອັນຕະລາຍໃນຕົວຂອງລາວເອງພີ່ນ້ອງເນາະ. ຖືວ່າເປັນຕົວອັນຕະລາຍທີ່ແບບເອົາຄືນບໍ່ໄດ້ພີ່ນ້ອງເນາະ ແມ່ເຖົ້າແພດເນາະ. ຍົກຕົວຢ່າງເຮືອນຊິ ຕ້ອງໄດ້ລະວັງເດ້ ມື້ໜຶ່ງລາວໄຟໄປຈູດຫຍ້າຄາຊິ ປາດໄປໝົດແຫຼະພີ່ນ້ອງເອີຍ. ອັນຕະລາຍໜັກພີ່ນ້ອງເນາະ. ເປັນໄພ ເປັນໄພຕໍ່ທຳມະຊາດ ເປັນໄພຕໍ່ສິ່ງຫາຍະນະເນາະ ແມ່ເຖົ້າແພດນີ້. ເຮົາໄປຮັບຊົມພາບບັນຍາກາດນຳກັນເນາະທ່ານຜູ້ຊົມເນາະ. ຕອນນີ້ກໍຖືວ່າທາງນາຍຊ່າງເຮົາກໍຕິດຈັກຂຶ້ນໄປອັນນັ້ນເນາະ ຄົນສອງຜົວເມຍກໍໄປເມື່ອກີ້ແລ້ວພີ່ນ້ອງເອີຍ. ນີ້ ອັນນີ້ແມ່ນການສ້າງເຮົາ. ໂອ້ໂທ້ ອັນນີ້ເປັນຫຼັງທີຫ້າກັນລະ ນີ້ ຫຼັງທີຫ້າເນາະ. ທາງນັ້ນກໍແມ່ນສັບຟາກສັບຫຍັງລະພີ່ນ້ອງເນາະ. ໂອ້ຍ ຜູ້ໃດໂທມາເນາະບາດນີ້. ຮາໂຫຼນ້ອງ ໂດຍ ບັ້ງໄຟໃສ? ຢູ່ໃສ ນາງສາມຜິວນະ? ອໍ 23 24 ອ້າຍເອົາແລ້ວ ອ້າຍເອົາສອງບັ້ງ ບັ້ງລະລ້ານຫັ້ນນະ. ເອົາ ອ້າຍເອົາແຕ່ ອ້າຍຈອງໄວ້ແຕ່ຫົວປີພຸ້ນນະ ເຂົາເຮັດໃຫ້ແລ້ວນ້ອງ ບອກເຂົາເດີ. ໂດຍ ແຕ່ວ່ານ້ອງ ມັນສ້າງຢູ່ໃສນ້ອງ? ສ້າງຢູ່ບ້ານເຂົາເລີຍແມ່ນບໍ່? ແມ່ນໆ ອ້າຍນັ້ນ ອ້າຍເອົາແລ້ວເດີ ບອກເພິ່ນເດີ ເອົາແລ້ວ. ແນ່ ນ້ອງບໍ່ໄດ້ໄປອັນມັດແຂນເຂົາເດີ. ອັນນັ້ນນະ ງານຫ້ວຍອຸ້ມນາອຸ້ມນະ. ເຈົ້ານາຍເອົາໄປເນີ. ຂອບໃຈ. ໂອ້ ແນວນີ້ ໂອ້ ມັນກະສີມືງາມເດເນາະ ລອຍເດເນາະ. ຕອນນີ້ເດີ ອ້າຍມິດເພິ່ນບໍ່ມາເດ້ມື້ນີ້ເນາະ. ເມົາຕິ ມື້ຄືນນີ້ງານດອງ. ເມົາ ຍອງເທົ່ານັ້ນດຽວນີ້ນະ. ເພິ່ນຈະເຮັດເປັນ ເຈາະເປັນປ່ອງອຽມອີ່ຫຍັງຕ່າງ ພີ່ນ້ອງເນາະ. ມີສີໜ້າຫຼາຍຊ່ອງຢືນ ຈຳນວນຫ້າຫຼັງ ພີ່ນ້ອງເນາະ. ງົບປະມານກໍຢູ່ທີ່ປະມານ 500,000 ບາດ ພີ່ນ້ອງເອີຍເນາະ. ເພາະວ່າເຮືອນຫ້າຫຼັງ ແລ້ວກໍຫ້ອງນ້ຳໜຶ່ງຫຼັງ ມີສາມຫ້ອງ ພີ່ນ້ອງເອີຍເນາະ. ສອງຜົວເມຍໜ້າຈະໄປແລ້ວລະ. ອ້າຍຄູນໄປບໍ່? ເອົາ ອ້າຍຄູນໄປໃສ? ອ້າຍຄູນໄປພຸ້ນ. ນີ້ໄມ້ກະກົບມາ ໂອ້ ງາມພີ່ນ້ອງເນາະ. ກຽມປູພື້ນປູຫຍັງຕ່າງ ຖືວ່າງົບປະມານຖືກຢູ່ 500,000 ປາຍກວ່າບາດ ພີ່ນ້ອງເນາະ 340 ລ້ານກີບ. ກວດແນວນີ້ເດ້. ໂອ້ ແຢງ ຢ່າເອົາໄຟ ຢ່າເອົາໄຟໄປໂລະຈູດພຸ້ນເດີ ບໍ່ດີເດີ. ມື້ວານນີ້ໄປຈູດພຸ້ນ ລຸກມອດເກືອບຕາຍ. ບໍ່ຈູດເດີບັດນີ້ເດີ. ດັງແຕ່ນີ້ ຄົວກິນນີ້ເດີ. ກວດນີ້ ກວດແລ້ວກະນີ້ເດີ. ບໍ່ ບໍ່ຈູດ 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 ໂອ້ ບໍ່ຈູດເດີ. ບໍ່ ຊິນີ້ເດີ. ດັງນີ້ເອົາເດີ. ເອົາ ພີ່ນ້ອງເອີຍ ຈະໄດ້ລະມັດລະວັງ ພີ່ນ້ອງເອີຍ. ພຸ້ນນະ ວ່າຊິໄປຈູດຢູ່ເທິງຕຶມ. ໂອ້ ຕາຍ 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 ຕາຍ. ນີ້ເນາະ ພີ່ນ້ອງເນາະ ຖືກຢູ່ 340 ລ້ານກີບ ພີ່ນ້ອງເອີຍ. ຖືກຢູ່ປະມານ 500,000 ກວ່າບາດ ໃນການສ້າງເນາະ. ອັນນີ້ກໍແມ່ນໝົດແລ້ວ ພີ່ນ້ອງເອີຍ ຖືວ່າທຸກຢ່າງຍັງບໍ່ທັນລະອຽດເທື່ອເນາະ. ແຕ່ວ່າອັນນີ້ກໍຈະເລັ່ງໃຫ້ໄດ້ໃຊ້ຊ່ວງສົງການນີ້ ພີ່ນ້ອງເອີຍ. ຈັ່ງຊັ້ນລະ ເຮົາລົງໄປຫາເບິ່ງຈຸທາງສອງຜົວເມຍພຸ້ນເດ້ ມື້ວານນີ້ ພີ່ນ້ອງເອີຍ. ໂອ້ ເປ້ນ້ຳຍັງບໍ່ໄດ້ເອົາມາເທື່ອເດ້ນີ້ນະ. ໄປພົບກັນພຸ້ນ ພີ່ນ້ອງເນາະ. ນີ້ເນາະ ມື້ວານນີ້ພາກັນດັບຮອດພີ້ເດ້ ພີ່ນ້ອງເອີຍ ລາມຂຶ້ນຮອດພີ້ ພີ້ນະ. ບ່າວບຸນນຳເອົານີ້ໄວ້ນີ້ ມື້ວານນີ້ໃສ່ ມາຮອດພີ້ເດ້ ພີ່ນ້ອງເອີຍ. ນີ້ ມາຫ່ຽວໝົດ. ໂທ້ໆ ພີ່ນ້ອງເອີຍ ບໍ່ແມ່ນລາວສູບຢາ ລາວຕ້ອງຈູດແທ້ໆ ພີ່ນ້ອງ. ຢູ່ໆ ກໍຄັນຕີນຄັນມືນະ ແມ່ເຖົ້າແພດນີ້. ອັນນີ້ແຫຼະ ພີ່ນ້ອງເອີຍ ບາງຄົນວ່າເຜົ່າຕົງເຫຼືອງເປັນຫຍັງເກາະ ລາຊາແຫ່ງຜູ້ອະນຸລັກປ່າວ່າຊັ້ນ. ປ່າທີ່ວ່າຢູ່ຂອບເຂດເຂົາຢູ່ນະ ເຂົາຈູດໝົດ ພີ່ນ້ອງ ບໍ່ໄດ້ໄປຍາກນະ. ນີ້ແຫຼະ ພາກລັດຂັ້ນເທິງຈຶ່ງເປັນຫ່ວງ ຢາກໃຫ້ບ່າວບຸນນຳຊ່ວຍດຶງເຂົາເຈົ້າອອກມາເພື່ອຮັກສາປ່າ. ບາງຄົນວ່າໃຫ້ເຂົາເຈົ້າຢູ່ໃນນັ້ນ ວິຖີຊີວິດແນວນັ້ນແຫຼະ ເຂົາເຈົ້າເປັນຜູ້ທີ່ປົກປັກຮັກສາປ່າ. ບໍ່ແມ່ນ ພີ່ນ້ອງເອີຍ ບໍ່ແມ່ນເດັດຂາດ. ຄືແມ່ເຖົ້າແພດນີ້ເນາະ ອັນນີ້ຄືເຂດທີ່ພວກເຮົານີ້ ພວກເຮົາກວດແລ້ວບັກດີ ມັນຊິໄປຂ້າມໄດ້. ແຕ່ເຮົາກໍມອດສອງມື້ແລ້ວໄດ້ໄຟ ບໍ່ມີໄຟ. ແລ້ວມື້ວານນີ້ແມ່ເຖົ້າແພດກັບສາວຕິກເພິ່ນກໍເຂົ້າມາ ຕາມລາຍງານນັ້ນ ຈາກສາວຕິກເນາະ ວ່າແມ່ນແມ່ເຖົ້າແພດເອົາກັບໄຟໄປ ແລ້ວມາເບິ່ງແລ້ວໄຟຈຸດລຸກໆຢູ່ຫັ້ນ ພີ່ນ້ອງເອີຍ ມັນຂ້າມໄປບໍ່ໄດ້ເດັດຂາດ. ໂອ້ ຕາຍ ຕາຍ ຕາຍ. ອັນນີ້ເປັນໄຮ່ທີ່ພວກເຮົາຈູດເນາະ ພີ່ນ້ອງເນາະ. ພໍຄືກັບໄລ່ເສືອແທ້ ໂອ້ ພີ່ນ້ອງເອີຍ ນີ້ເຮັດແນວໃດ? ມັນສອງຜົວເມຍເພິ່ນຢູ່ໃນແລ້ວ. ອັນນັ້ນມັນໄປເຂດນີ້ກໍຊິບໍ່ໃຫ້ເຂົາມາຖິ້ມຂີ້ຫຍອກຂີ້ເຫຍື້ອເດ້. ອັນນີ້ເປັນຄອງນ້ຳເກົ່າເດ້ ພີ່ນ້ອງເອີຍ ເພາະວ່າອັນນີ້ເປັນເສັ້ນທາງລົດແບບເດີມ ຕອນເດີມນະ ເສັ້ນທາງລົດແບບສະໄໝກ່ອນໆພຸ້ນແຫຼະ ພີ່ນ້ອງ. ອັນນີ້ເປັນຄອງນ້ຳເນາະ. ຫັນຈະໆເລີຍ ພຸ້ນ ສອງຜົວເມຍພາກັນທາງພຸ້ນເນາະ. ເອີຍ ປາດຕິໂທຕີຖ່າຍ ມັນລະຊິຮ້ອນແບບນີ້ ຄືວ່າມາລອງໃຈເຄີຍໃໝ່ແທ້ເນາະ. ຄ່ອຍເຂົ້າໄປໃຫ້ເຂົາເຈົ້າຄ່ອຍຮືຄ່ອຍນັ້ນໄປເນາະ. ປ້າ ປູກມັນນີ້ບໍ່ໄດ້ຕິ ເປັນອັນນີ້ເນາະ. ພຸ້ນ ບໍລິເວນເຮົາເຮັດນາ. ໂອ້ໂຫ ຈະເປັນຊະນີ້ລະ ຈູດຕອນເວັນເລີຍເນາະ. ເອີ ຄ່ອຍໄປເອົາເນາະ. ວຽກຂອງພວກນ້ອງມອບໃຫ້ເຮັດແນວນີ້ເດ້. ຄ່ອຍເຮັດຄ່ອຍໄປ ເມື່ອຍກໍພັກຜ່ອນ. ນີ້ພີ່ນ້ອງເອີຍ ໂອ້ ບ່ອນໄມ້ກໍຫັກໄມ້ເນາະ. ເຈົ້າຟັນສູງເນາະ. ເຂົາຟັນສູງ ເວົ້າຫຍັງບໍ່ແມ່ນ. ແທ້ເດ້ນີ້. ເອີ ປາດໂທໂທ ພີ່ນ້ອງ ໄມ້ແຕ່ພື້ນ ເທິງບໍ່ໄມ້. ປາດລະເອີຍ. ເອີ ແນວໃດເນາະນ້ອງໆ ເຮັດໄດ້ບໍ່? ຫຶ ຄັນແມ່ນເຮົາຄຶດຮູ້ວ່າມັນຊິບໍ່ຂ້າມຊະນີ້ແທ້ ເຮົາຈູດຕອນເວັນເລີຍເນາະ ຕອນຮ້ອນໆນີ້ກໍຊິໄໝ້ ຈູດແຕ່ພຸ້ນມາເນາະ. ອັນນີ້ເຮົາແບບວ່າເຮົາກໍຢ້ານແຫຼະ ລະມັດລະວັງ. ຢ້ານເດ້. ຄັນຂ້າມໄປຝັ່ງນັ້ນຊະແມ່ນຜົນເສຍຫາຍບັກຫຼາຍ ໄດ້ປັບໃໝໃສ່ໂທດເດ້ ປ່າສະຫງວນ. ແລ້ວແມ່ເຖົ້າແພດນີ້ບໍ່ຢ້ານເນາະ. ເຊິ່ງວ່າມັນຈະໄປ ອັນນັ້ນນະ. ແມ່ນ. ໜ່ວຍຢູ່ທາງໃນພຸ້ນນະ ໄມ້ອອກມານອກນະ. ແມ່ເຖົ້າແພດວານນີ້ຈູດນະ ສືບຖາມເບິ່ງແລ້ວ ແມ່ເຖົ້າແພດ ອັນສາວຕິກພາໄປຫາກິນ ເພາະວ່າໄຟທາງເຮົານີ້ມັນມອດເປັນສອງມື້ແລ້ວແມ່ນບໍ່? ແມ່ນແລ້ວ. ແລ້ວບັດນີ້ ປົກກະຕິບໍ່ເຂົ້ານະວະ. ແລ້ວບັດນີ້ອັນນາງຕິກກັບແມ່ເຖົ້າແພດໄປຫາກິນ ແລ້ວພໍດີເຂົາເຈົ້າອອກມາບາດໜຶ່ງ ເຫັນຄວັນກຸບໆໆເລີຍ. ແລ້ວເບິ່ງແລ້ວແມ່ນແມ່ເຖົ້າແພດຫັ້ນ. ອີແພດວ່າສູບຢາ ສູບຢາກໍແບນຖິ້ມຫັ້ນ. ເອີ ເນີ ລົມພັດນີ້. ໂອ້ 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 ພາກັນໄປມອດເກືອບຕາຍພີ່ນ້ອງເອີຍ. ແລ້ວອັນນັ້ນເດ້ນ້ອງ ປຸກນ້ຳຢູ່ໃສ? ປຸກນ້ຳ ອັນສີດນະ ບັງສີດນະ. ນ້ອງໄປ ນ້ອງໄວ້ແລ້ວ. ໂອ້ ເອົາໄວ້ບ້ານແລ້ວ. ໂອ້ ຂອບໃຈນ້ອງ ຂອບໃຈ ຂອບໃຈ. ນ້ອງໄວ້ບ້ານແລ້ວ. ເອີ ຄ່ອຍເຮີຄ່ອຍໄປ ເມື່ອຍກໍພັກຜ່ອນເດີ. ເບິ່ງແລ້ວນີ້ ໜ້ອຍສະແດງເນາະ. ສະແດງວ່າເຮົາຊິຮື້ຮ້ອນເດີ. ໂອ້ ເຮົາຍັງຮື້ບໍ່ຮ້ອນດອກ. ຄ່ອຍຮື້ຄ່ອຍໄປເນາະ. ແລ້ວເຂດເທິງນີ້ມັນໝາກຫີນ ແລ້ວກໍມີອັນນັ້ນ ເຮົາໃສ່ອັນເຂົ້າໂພດເອົາເນາະ. ເບິ່ງຢູ່ ໄວ້ຢູ່ ໄວ້ຢູ່ ໄວ້ຢູ່ແມ່ນບໍ່? ເອົາ ສູ້ໆ ແຕ່ລະມື້ພວກນ້ອງ ພາກັນຄ່ອຍເຮັດຄ່ອຍໄປເດີ ລີເດີ. ຢ່າ ເຮັດວຽກນີ້ມາແຕ່ເຊົ້າເອົາ ແຕ່ເຊົ້າສວຍມາເດັດຮ້ອນແລ້ວກໍພາກັນພັກ ແລ້ວຕອນແລງ ໄຄແລງນັ້ນ ບໍ່ຊິ ໂອ້ ໄຄຕາເວັນອ່ອນແລ້ວເນາະ ກໍພາກັນມາເຮັດຫັ້ນນະ. ເອົາແຕ່ພວກນ້ອງວ່າແນວໃດກໍສະດວກສະບາຍ ສູ້ໆ. ປີໜ້າເຮົາກໍເຮັດແຕ່ນາກິນເນາະ ເຮັດແຕ່ນາກິນຢູ່ລຸ່ມພຸ້ນ. ມັນເຂົາຟັນສູງ ອັນບໍ່ໄດ້ຟັນສູງ ເຮັດຟັນຕ່ຳຄືປ້າພຸ້ນໄມ້ດີ ເນາະ. ເອີ ຄືນ້ອງຟັນ ອັນນີ້ເຂົາຟັນສູງ. ແບບມັນຂໍ້ຜິດພາດກັນຫຼາຍຢ່າງພີ່ນ້ອງ ມັນຄືວ່າແຫຼະ ມັນຟ້າບົດ ມັນສອງສາມມື້ແດ່ເນາະ. ແລ້ວມັນກໍອາກາດເຢັນ ແລ້ວເຮົາຈູດມັນໄຟມັນບໍ່ແຮງບາດນີ້ ຄັນແຮງແລ້ວກໍໄປໝົດແຫຼະ ຍາມມັນນັ້ນເນາະ. ຄືວ່າມັນບໍ່ແຮງນະພີ່ນ້ອງເອີຍ ມັນໄຟໄໝ້ ຄ່ອຍໄໝ້ແຕ່ພື້ນນີ້ ເຫັນບໍ່? ພື້ນກໍຮົ່ວກ້ຽງໝົດນີ້. ບ້າ ມັນຈະໄດ້ຈ້າງລົດຟອດເຂົ້າມາອະນາໄມເຕ້ໂນ່ນນີ້ນະ. ແມ່ນ ຈ້າງລົດຟອດກໍມາໃຫ້ເຂົາກໍ ເນາະ ທຸໆ ເປັນກ້ອນລະຈູດເນາະ. ໂດຍ. ເບິ່ງແລ້ວເຮົາແບບວ່າເຮົາລົງທຶນໃຫ້ເຖົ້າແກ່ໄດ້ ຄືເຖົ້າແກ່ໜຶ່ງເນາະ ເຮົາກໍຈະມາທຸຍ ແລ້ວເຂົາຈະເອົາເທົ່າໃດ ແລ້ວບັດນີ້ເຮົາຂາຍສາລີຂາຍນັ້ນໃຫ້ເຂົາເອົາເນາະ ແລ້ວລົບກັນ. ໂດຍ. ຫຼືວ່າຈະດີບໍ່ນ້ອງວ່ານະ? ດີບໍ່ແບບນັ້ນ ຫຼືວ່າຈະຮື້ໄປກ່ອນ? ອ້າວ ຄັນຍາມຫຼາຍກໍຮື້ແນວໃດກໍບໍ່ທັນ. ຮື້ແນວໃດກໍບໍ່ທັນບໍ່? ແນວໃດກໍລະໂທບໍ່ຖືກ ມັນຄ່ອຍທັນ. ເບິ່ງເດີ ຊິລົມເບິ່ງຕົວຈິງກ່ອນເນາະ ເບິ່ງ ພວກນ້ອງຄ່ອຍຮື້ໄປກ່ອນເດີ. ພີ່ນ້ອງຈະເອົາລົດຟອດ ຍັບໃສ່ເປັນມົງເປັນມົງແລ້ວກໍຫຼາຍໂອເນາະ. ນີ້ຄັນຄືສ່ຳນີ້ໃຫ້ແບບນີ້ໃຫ້ໄດ້ເນາະ. ປາໂທ້ ສະກົບລາຍເສືອພີ່ນ້ອງ. ຈ້າ ໂທ້ ໂທ້ ໂທ້. ໂອ້ຍ ລົດຟອດກະຊິໄດ້ບໍ່ມັນ? ພີ່ນ້ອງເອີຍ ຈະຫາໃຫ້ໄດ້ກໍໄດ້. ດູ ອັນນີ້ແທ້ບ່ອນເຮັດນາເນາະ ບວມເຮັດນາໄປໝົດເລີຍອັນນີ້ນະ ພີ່ນ້ອງເອີຍ. ຖືສຸດຍອດເລີຍ ບ່ອນເຮັດນາ ດິນແທ້ງາມ ດິນນີ້ຍອມຮັບເລີຍ. ສະແດງວ່າຊິໄປເລາະຈູດໄມ້ຕື່ມກ່ອນນີ້ນະນີ້. ເອີຍ ເນາະ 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 ເນາະ. ໂອ້ ໝາກເຕີຍປ່າພີ່ນ້ອງເອີຍ ມີໝາກເຕີຍຢູ່ນີ້ ໃນກົກມັນ. ໝາກຂະໜາດເນາະ ໂອ້ຍ ໝາກເຕີຍປ່າ. ເຮັດແນວໃດຫວາ? ໂທ້ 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 ພີ່ນ້ອງ ເບິດຄຳຊິເວົ້າເລີຍ. ຫຼືວ່າປະມັນແຫ້ງໆ ແລ້ວຄ່ອຍມາຈູດຕື່ມອີກຄັ້ງ. ຈັ່ງໃດເນາະນີ້ເນາະ. ຈູດກໍຍັງຊິພໍໄໝ້ຢູ່ ຄັນມັນແດດຮ້ອນ. ແລ້ວກໍກາກ່ອນ ໄຟມາໂລະຈູດໄມ້ແຄ່ນີ້ນະ. ຄັນແບບນີ້ນະ ຈູດກໍຍັງພໍໄດ້ຢູ່ນີ້ ຕອນແດດຮ້ອນໆ. ໄປໃຫ້ເຈົ້າພໍ່ວັນໄທ ຈະໃຫ້ບ່າວນູນ ໃຫ້ບ່າວວາດມາເບິ່ງ ຊິເຮັດບໍ່ຊີ້ ຮື້ເອົາເດີຊີ້ນີ້. ອ້າຍບໍ່ເຮັດແຫຼະ ໂລດແຫຼະ ແນວນີ້ນະ. ຄລິບນີ້ກໍຍັງບໍ່ທັນໄໝ້ຫຍັງຈັກຢ່າງພີ່ນ້ອງ ບາງເທື່ອກໍມີໂອກາດທີ່ຈະໄໝ້ເດ້ນີ້. ຖ້າວ່າແດດຮ້ອນໆ ເຮົາຈູດຕົ້ນສວຍບັດນີ້ ຈູດຕົ້ນສວຍເນາະ. ຈູດຕົ້ນສວຍເອົາ ອາດຈະມີໂອກາດໄໝ້ຢູ່. ໄປເລາະຈູດຕົ້ນສວຍພີ່ນ້ອງ. ຮູ້ລະ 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 ບໍ່ໄດ້ ບໍ່ໄດ້ ນີ້ ນີ້ ຄືແບບນີ້ຊິ ມັນຍັງບໍ່ທັນໄໝ້ເທື່ອເດ້ເນາະ ເພາະວ່າ ນີ້ ແບບນີ້ນະ. ແມ່ນແທ້ ແມ່ນແທ້ ມັນປຽກນະພີ່ນ້ອງ ມັນຊຸ່ມແບບ ມັນເປັນດິນຊຸ່ມເນາະ ດິນນານະພີ່ນ້ອງເອີຍ. ໂອ້ ເມື່ອກີ້ຕົ້ນໝາກເຕື່ອຍແທ້ພີ່ນ້ອງ ນີ້ໝາກນັດຢູ່ພີ້. ແມ່ນລະ ຕອນແດດຮ້ອນໆ ຈູດເລີຍ ຈູດອີກຄັ້ງ. ນີ້ນະ ມັນບໍ່ຈຽບນະພີ່ນ້ອງ ໄປໄໝ້ຟືນໝົດແລ້ວ. ມັນເປັນແບບນີ້ຊັ້ນນະ. ປ້າ ພີ່ນ້ອງເອີຍ ຈັກຄຳຊິວ່າເລີຍ. ຈັ່ງໃດນໍ ແນວນີ້ເນາະ. ໂອ້ ໂທ້ ເນາະ ນັ້ນ ຊິມາຢູ່ບໍ່ທາງນັ້ນ? ໄປເບິ່ງທາງນັ້ນກ່ອນ. ເປັນຈັ່ງໃດກັນນໍ? ໜັກເລື່ອງໜຶ່ງກໍຍັງມາໜັກເລື່ອງໜຶ່ງຢູ່ພີ່ນ້ອງເອີຍ. ແຕ່ວ່າຢ່າງໜ້ອຍເຮົາກໍຮູ້ເຂດຮູ້ແດນ ເຮົາກໍໄດ້ດິນໄດ້ດອນລະພີ່ນ້ອງເອີຍເນາະ ປີນີ້ກໍໄດ້. ຕອນນີ້ເຮົາກໍຊິໄດ້ມາຈຸດມາຈຸດກັນເນາະ. ໂອ້ ປູກມັນໃຫ້ບໍ່ໄດ້ພີ່ນ້ອງ. ໂອ້ ເຂດລຸ່ມເຂົາເຈົ້າດຸດນາແລ້ວເດ້ພຸ້ນ ດຸດນາດຸດຫຍັງໝົດລະ. ຝົນຕົກອະ ມັນຜ່ານນາພີ້ແຫຼະກ່ອນນະ. ຄືວ່າແຫຼະພີ່ນ້ອງ ຖ້າແມ່ນຈຸດຕອນສວຍມັນແດດແຮງ ສົມມຸດວ່າຈຸດແບບນີ້ມານີ້ ມັນຈະຂ້າມປ່າເບື້ອງນັ້ນໝົດພີ່ນ້ອງເນາະ. ເຮົາກະເຊບຕົວເອງຄືກັນນະພີ່ນ້ອງເອີຍ. ແຕ່ຄັນຈຸດແບບນັ້ນ ຈຸດຕອນເວັນ ຕອນທີ່ວ່າມັນມີຟ້າລົມແທ້ກໍໄໝ້ດີແທ້ພີ່ນ້ອງ. ແຕ່ຜົນເສຍກໍຄືປ່າເນາະ ເສຍປ່າຫັ້ນພີ່ນ້ອງ ຊິບໍ່ໄດ້. ນີ້ມັນກໍບໍ່ໄໝ້ເທື່ອລະພີ່. ຈັ່ງໃດນໍນີ້ນໍ. ໂອ້ ຝັ່ງນີ້ໄດ້ຈຸດໄໝ້ແທ້ແນວນີ້ ບໍ່ໄໝ້ອີ່ຫຍັງຈັກຢ່າງເທື່ອເລີຍ. ແຄ່ນີ້ຍັງບໍ່ໄໝ້ເທື່ອພີ່ນ້ອງ ຄືວ່າບໍ່ມີຫຍ້າແດ່ເນາະ. ນີ້ຄືພໍ່ບຸນໄທຂຽດຈົນມານີ້. ບໍ່ໄໝ້ເລີຍ ເຮົາຈະໄດ້ມາຈຸດໃໝ່ ແບບນີ້ຈຸດຕອນເວັນໄດ້ບາດນີ້. ນັ້ນແຫຼະ ບາດນີ້ເຮົາຊິມາຈຸດຕອນເວັນເອົາ. ເຫັນລັບເຂົາເຈົ້າເນາະ. ເຂດນີ້ບໍ່ທັນໄໝ້ເທື່ອ ເອົາແດດຮ້ອນໆກ່ອນມາຈຸດພີ່ນ້ອງເອີຍ. ຈຸດນີ້ກໍກ້ຽງໝົດແລ້ວແນວນີ້ ບັດນີ້ພໍທາງເທິງຫັ້ນເຮົາດັບໄຟໄດ້ໝົດແລ້ວເນາະ ມັນໄຟບໍ່ຂ້າມແລ້ວ. ໂອ້ ເຜິ້ງເຮົານີ້ຍັງຢູ່ນີ້ບໍ່? ເຜິ້ງໂກນ ໂອ້ ຢູ່ນີ້ແທ້. ນີ້ ໃນພຸ້ນ ເຜິ້ງໂກນເນາະ. ຕົວນີ້ຖືວ່າບໍ່ໄໝ້ເທື່ອ. ຈັ່ງໃດເນາະທີນີ້ ຈັ່ງໃດເນາະທີນີ້. ປາດໂທ້ ພີ່ນ້ອງ ມັນແມ່ນຢູ່ບໍ່ນີ້? ໜັກຫົວອອດຍອດອີກແລ້ວ ໜັກຫົວອອດຍອດອີກແລ້ວ. ໂອ້ຍ ເຮັດແນວໃດເນາະ? ຄືໃດກໍເຂົາເຈົ້າວ່າເຮັດນານະ ນີ້ ເຂດນີ້ນີ້ເຂົາເຈົ້າໄຖໄດ້ເດ້ພີ່ນ້ອງເອີຍ ເຂົາເຈົ້າເຄີຍໄຖມາກ່ອນ. ຫຼືວ່າໃຫ້ອັນຊາວລີມາ ໃຫ້ເຂົາເຈົ້າມາໄຖບໍພີ່ນ້ອງເອີຍ ໄຖແລ້ວໃສ່ມັນສາລີເອົາ. ຢ່າງຂີ້ຫຼາຍກໍອັນນັ້ນນີ້ຊະພີ່ນ້ອງ ຄືດອກລະ. ແຖວນີ້ນີ້ເຈົ້າກໍເອົາລົດໄຖມາໄຖຕາມເກົ່ານີ້ ເຂົາເຈົ້າໄຖມາກ່ອນເນາະ ຕອນທີ່ດິນເຂົາເຈົ້າມາບຸກລຸກນະເນາະ ໄຖເລີຍ ໄຖແລ້ວເຂົາສຽບມັນຕົ້ນຢູ່ພີ້ເອົາ ໄຖແລ້ວສຽບມັນຕົ້ນຢູ່ພີ້ ແມ່ນລະ. ໄຖແລ້ວສຽບມັນຕົ້ນ ຫຼັງຈາກທີ່ເຮົາຢູ່ຝັ່ງນັ້ນກໍຊິແມ່ນປູກເປັນເຂົ້າໂພດສາລີເອົາເຂດນັ້ນເນາະ ເພາະວ່າຄັນປູກອັນມັນຕົ້ນມັນກໍລຸກບໍ່ໄດ້ພີ່ນ້ອງ ເພາະເປັນຮາກຫຼາຍເນາະ ປູກສາລີ ປູກສາລີນັ້ນແຫຼະ. ນັ້ນເຂດໃດທີ່ເຂົາເຈົ້າເຮັດ ເຂດນີ້ຫວາ ຄືບໍ່ມີເບິດຫຍັງ. ຫາລົດຟອດໄຖເລີຍ ແມ່ນລະ ໄຖເຂົາເຈົ້າມາເຮັດນີ້. ຕົ້ນໄຜ່ນີ້ກະໄຟເຂົ້າແລ້ວເນາະ. ແມ່ນລະ ຖືກຕ້ອງແລ້ວພີ່ນ້ອງເອີຍ ເພາະວ່າມັນມີເຊື້ອອັນນັ້ນເດ້ ເຊື້ອມັນສຳປະຫຼັງທີ່ພວກເຂົາເອົາມາເດ້ພີ່ນ້ອງ. ລອງສັງເກດດູກ່ອນເນາະ. ໂອ້ ເຂດນີ້ນີ້ ໃສ່ສາລີໄດ້ເນາະ ແຕ່ວ່າໃສ່ອັນນັ້ນບໍ່ໄດ້ເດ້ພີ່ນ້ອງເອີຍ. ແຕ່ວ່າໃສ່ອີ່ຫຍັງເກາະ ໃສ່ມັນບໍ່ໄດ້ ເພາະມັນເປັນດິນລົມ. ອັນນີ້ໜ້າຈະໃສ່ເຂົ້າໂພດສາລີ ໃສ່ເຂົ້າໂພດສາລີເຂດນີ້. ໂອ້ ອັນນີ້ເຂົາດຸດນາແລ້ວເດ້ພີ່ນ້ອງ ເຫັນບໍ່? ເຂົາຈະດຸດໄຮ່ດຸດນາໄວ້ໝົດແລ້ວເນາະ ເພາະວ່າຂັ້ນເທິງເພິ່ນໄດ້ມາປັກເຂດປັກແດນໄວ້ໝົດແລ້ວ. ນີ້ ປັກເຂດໄວ້ໝົດແລ້ວ. ນີ້ແຫຼະ ຊຸມນີ້ອອກ ໄຖທາງນີ້ພີ່ນ້ອງເອີຍ ແມ່ນລະ ໄຖທາງນີ້. ແມ່ນ ໄຖເລີຍເຂດນີ້ ໄຖໃຫ້ເຂົາເຈົ້າໄດ້ເຮັດສວນ. ລົດໄຖຟອດໄຖໄດ້ຢູ່ດອກ ໄຖມາໝົດເລີຍເຂດນີ້ເນາະ. ເພື່ອຈະເທົ່າໃດກໍເອົາ ເພາະວ່າເຮົາຈະໃຫ້ມັນໄດ້ໃສ່ມັນສຳປະຫຼັງເຂົາກ່ອນນີ້ ເພາະວ່າເຂົາເຈົ້າເຄີຍໃສ່ມາກ່ອນແລ້ວ ໄດ້ງາມເດ້. ເຂົາເຈົ້າໄຖເລີຍພີ່ນ້ອງເອີຍ ພໍແລ້ວໂທຫາເລີຍນະພີ່ນ້ອງເອີຍ ພໍຈະວ່າ ໂທເລີຍ ວ່າແລ້ວລົງມືເຮັດເລີຍພີ່ນ້ອງ ເພາະວ່າບໍ່ເຮັດກໍບໍ່ໄດ້ ເພາະວ່າເຂົາໄດ້ລົງທຶນແລ້ວ ຈັ່ງນັ້ນກໍໄດ້. ນີ້ນານະພີ່ນ້ອງເອີຍເນາະ ຈະເຮັດນາພີ່ ໂອ້ ບໍ່ໄດ້ ນາມີນ້ຳໂພດ ນາມັນເປັນສູງໂພດ. ນີ້ເນາະ ໂອ້ຍ ບໍ່ເປັນຕາເຮັດຢູ່ເທິງເວີຍ ມັນເປັນແບບອັນໝາກຫີນໂພດເນາະ. ຄລິບນີ້ຈະປູກເປັນມັນຕົ້ນກ່ອນເນາະ. ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບ. ນີ້ແຫຼະ ໃຫ້ເຂົາມາໄຖ ໄຖຕັ້ງແຕ່ນີ້ມານີ້. ໄຖອອກກ່ອນພີ່ນ້ອງ. ໜ້າແຖວເຮົາຈະເຮັດຢູ່ພຸ້ນແນ່ນອນເນາະ ເພາະວ່າມັນ ເຂດນີ້ມັນຈະຢູ່ສູງ ມັນຈະບໍ່ມີນ້ຳຢູ່ແລ້ວ. ຖ້າເຮົາເຮັດຢູ່ເຂດນັ້ນກໍພໍແຮງໄດ້ກິນແລ້ວລະ. ອັນນີ້ມັນເປັນດິນຂອງເຂົາເຈົ້າບຸກລຸກເນາະ ແຕ່ວ່າພັກລັດຂັ້ນເທິງໄດ້ຖອນຄືນໝົດແລ້ວພີ່ນ້ອງເອີຍເນາະ ຈະຖອນຄືນແລ້ວ ເພາະວ່າບໍ່ອະນຸຍາດໃຫ້ເຂົາເຈົ້າເຮັດ ໄດ້ລົມກັນໝົດແລ້ວ. ເຜົ່າຕົງເລື່ອງມາເຮັດກໍຊິແມ່ນຈັດການໃຫ້ເຜົ່າຕົງເລື່ອງເຮັດຕໍ່ເນາະ. ຈັ່ງຊັ້ນລະພີ່ນ້ອງ ເປັນໜ້າເຮືອໜ້າຫາງດົນລະ ເພາະວ່າມັນບໍ່ຖືກຕາມ ຄືວ່າ ໂອ້ ພຸ້ນ ໄອ້ຄູນ ໄອ້ຄູນນີ້ໂອເຄຢູ່ພີ່ນ້ອງ. ຖືວ່າອັນນັ້ນເນາະທ່ານຜູ້ຊົມເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.